1 ປີຜ່ານມາ, ຊາວໜຸ່ມຮາກຖານພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວນະຄອນຫຼວງວຽງຈັນ ສາມາດປະຕິບັດໄດ້ຜົນສຳເລັດເປັນຢ່າງດີ ໃນການປະຕິບັດຂໍ້ແຂ່ງຂັນຊາວໜຸ່ມສີ່ບຸກ, ພ້ອມທັງໄດ້ຮັບໃບຢັ້ງຢືນເຖິງຜົນງານດັ່ງກ່າວ ແລະ ໃບຍ້ອງຍໍຜົນສຳເລັດ. ພິທີມອບໃບຢັ້ງຢືນການປະຕິບັດຂໍ້ແຂ່ງຂັນຊາວໜຸ່ມສີ່ບຸກປະຈຳປີ 2024 ໃຫ້ຄະນະຊາວໜຸ່ມປະຊາຊົນປະຕິວັດລາວ ຮາກຖານພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວນະຄອນຫຼວງວຽງຈັນ ໄດ້ຈັດຂຶ້ນໃນວັນທີ 6 ມິຖຸນາ 2025 ຢູ່ທີ່ສະໂມສອນຂອງພະແນກ, ໂດຍການເຂົ້າຮ່ວມຂອງທ່ານນາງ ວຽງພອນ ແກ້ວຄູນສີ ຫົວໜ້າພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວນະຄອນຫຼວງວຽງຈັນ, ທ່ານ ຫຸມແພງ ສີສົມບັດ ເລຂາຄະນະບໍລິຫານງານຊາວໜຸ່ມນະຄອນຫຼວງ ພ້ອມດ້ວຍພາກສ່ວນກ່ຽວຂ້ອງ. ໃນພິທີ ທ່ານ ເທວາ ສີສຸລາດ ເລຂາຄະນະຊາວໜຸ່ມຮາກຖານພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວນະຄອນຫຼວງວຽງຈັນ ໄດ້ຂຶ້ນລາຍງານບົດສະຫຼຸບການຈັດຕັ້ງປະຕິບັດຂໍ້ແຂ່ງຂັນສີ່ບຸກປະຈຳປີ 2024 ແລະ ທິດທາງແຜນການວ່າ ຜ່ານການຈັດຕັ້ງປະຕິບັດວຽກງານດັ່ງກ່າວ ແມ່ນມີຜົນສຳເລັດຫຼາຍດ້ານ ເປັນຕົ້ນ ບຸກດ້ານແນວຄິດ, ຄະນະຊາວໜຸ່ມໄດ້ເອົາໃຈໃສ່ໃນການລະດົມດ້ານການເມືອງແນວຄິດ, ເຮັດໃຫ້ສະມາຊິກມີຄວາມຮັບຮູ້ ແລະ ເຂົ້າໃຈຕໍ່ແນວທາງນະໂຍບາຍຂອງພັກ, ເຊື່ອໝັ້ນຕໍ່ການນຳພາຂອງພັກ, ມີນ້ຳໃຈຮັກຊາດ, ຮັກລະບອບປະຊາທິປະໄຕປະຊາຊົນ, ເຫັນແຈ້ງ ແລະ ມີສະຕິລະວັງຕົວຕໍ່ກົນອຸບາຍມ້າງເພທຳລາຍ, ຫັນປ່ຽນໂດຍສັນຕິຂອງສັດຕູ, ມີຄວາມຕື່ນຕົວສະໝັກໃຈເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຢ່າງເປັນຂະບວນການກວ້າງຂວາງ. ສຳລັບບຸກດ້ານການຝຶກຝົນຫຼໍ່ຫຼອມຮ່ຳຮຽນ ໃນໄລຍະຜ່ານມາ, ຄະນະພັກ ແລະ ຄະນະພະແນກ ໄດ້ຖືສຳຄັນໃນການພັດທະນາຊັບພະຍາກອນມະນຸດ ແລະ ເອົາໃຈໃສ່ໃນການສົ່ງສະມາຊິກຊາວໜຸ່ມໄປຍົກລະດັບການສຶກສາ, ມີທັງໄລຍະສັ້ນ ແລະ ໄລຍະຍາວ. ນອກນີ້, ມີສະມາຊິກຊາວໜຸ່ມຈຳນວນໜຶ່ງທີ່ໃຊ້ເວລານອກໂມງລັດຖະການ ໄປຍົກລະດັບຄວາມຮູ້ຄວາມສາມາດທີ່ກ່ຽວຂ້ອງກັບວິຊາສະເພາະຂອງຕົນເອງ, ພ້ອມທັງໃຊ້ທຶນຕົນເອງເພື່ອພັດທະນາສຶກສາຮ່ຳຮຽນ. ສະມາຊິກຊາວໜຸ່ມຍັງໄດ້ເຂົ້າຮ່ວມຝຶກອົບຮົມວຽກງານຊ່າງພິມ, ວຽກງານການຂຽນຂ່າວ, ວຽກພິພິທະພັນທ່ອງທ່ຽວ, ຖະແຫຼງຂ່າວ, ວິທະຍຸໂທລະພາບ, ວັດທະນະທຳ, ສູນວັດທະນະທຳເດັກ ແລະ ວຽກງານຫໍສະໝຸດ, ມີທັງພາຍໃນ ແລະ ຕ່າງປະເທດ. ຜ່ານການຝຶກຝົນຫຼໍ່ຫຼອມໃນໄລຍະ 1 ປີຜ່ານມາ, ສາມາດຂະຫຍາຍສະມາຊິກຊາວໜຸ່ມເຂົ້າເປັນສະມາຊິກພັກຈຳນວນເຈັດສະຫາຍ, ຍິງສາມສະຫາຍ. ຊາວໜຸ່ມກໍໄດ້ຫັນປ່ຽນຈາກແນວຄິດຄອນແຄນ, ລ້າຫຼັງ, ສາມາດແກ້ໄຂປາກົດການຫຍໍ້ທໍ້ໃນຖັນແຖວຊາວໜຸ່ມ ເຊັ່ນ ການຫຼິ້ນກິນຟຸມເຟືອຍ, ການໄປລ້າມາການຊັກຊ້າ, ແນວຄິດເອື້ອຍອີງ. ສ່ວນບຸກດ້ານວຽກງານການຈັດຕັ້ງ ແມ່ນເອົາໃຈໃສ່ປັບປຸງການຈັດຕັ້ງໃຫ້ມີຄວາມໜັກແໜ້ນເຂັ້ມແຂງ, ແຕ່ລະໜ່ວຍໄດ້ມີການເຄື່ອນໄຫວຕາມພາລະບົດບາດ ແລະ ດຳເນີນຊີວິດການເມືອງເປັນປົກກະຕິແຕ່ລະເດືອນ ເພື່ອຕຳໜິສົ່ງຂ່າວ, ກໍ່ສ້າງເຊິ່ງກັນແລະກັນຢ່າງຊັດເຈນຢູ່ໃນການດຳເນີນຊີວິດການເມືອງ, ໄດ້ເກັບເງິນສະຕິ ແລະ ສົ່ງເງິນສະຕິໃຫ້ຂັ້ນເທິງເປັນປົກກະຕິ. ບຸກດ້ານວິຊາຊີບ, ສ້າງວຽກເຮັດງານທຳ, ການສ້າງເສດຖະກິດຄອບຄົວເສີມກໍແຕກຕ່າງກັນໄປ ເປັນຕົ້ນແມ່ນ ປູກຜັກລ້ຽງສັດ, ຂຽນບົດຂ່າວ, ໂຄສົກ ແລະ ສອນເພີ່ມ. ຈາກນັ້ນ, ໃນພິທີກໍໄດ້ມອບຫຼຽນການລະນຶກ 65 ປີ ວັນສ້າງຕັ້ງຊາວໜຸ່ມປະຊາຊົນປະຕິວັດລາວ ແລະ ມອບໃບຢັ້ງຢືນສີ່ບຸກ ໃຫ້ຄະນະຊາວໜຸ່ມປະຊາຊົນປະຕິວັດລາວ ຮາກຖານພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວນະຄອນຫຼວງວຽງຈັນ ແລະ ໃບຍ້ອງຍໍໃນການຈັດຕັ້ງປະຕິບັດຂໍ້ແຂ່ງຂັນສີ່ບຸກ ປະຈຳປີ 2024 ໃຫ້ສະມາຊິກຊາວໜຸ່ມຮາກຖານພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວນະຄອນຫຼວງວຽງຈັນ. ແລະ ພາຍຫຼັງສຳເລັດພິທີ, ທາງຄະນະຊາວໜຸ່ມກໍໄດ້ຮ່ວມຈັດກິດຈະກຳແຂ່ງຂັນກິລາບານເຕະມິດຕະພາບ ຮ່ວມກັບຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວນະຄອນຫຼວງວຽງຈັນ ຕະຫຼອດຮອດສະມາຊິກຊາວໜຸ່ມຂອງທັງສອງຝ່າຍ ເພື່ອເປັນການສ້າງຄວາມຮັກແພງ, ສາມັກຄີ, ແລກປ່ຽນບົດຮຽນ ແລະ ສ້າງກິດຈະກຳຮ່ວມກັນ.